ເອົາ ສະບາຍດີເນາະ, ຂ້າພະເຈົ້າຊື່ທ້າວຊຸງເນາະ, ຈະມາແກ້ບົດຝຶກຫັດວິຊາແສງ ແລະ ຄາບເປັນຂໍ້ທີ 6 ເນາະ. ຄຳຖາມຖາມມາວ່າ ຄືຈານມົນເນາະ, ຈານມົນ ABC ເນາະ, ຊິຂໍອະທິບາຍໄປເລີຍເດີ. ຈານມົນ ABC ເນາະ ສາມແທ່ງ ເຊິ່ງລັດສະໝີແມ່ນ 30 20 10 ເນາະ, ກໍຄືຈານມົນ ABC ເນາະ ມັນຈະມີລັດສະໝີຄື ອັນນີ້ແມ່ນ 10 ອັນນີ້ແມ່ນ ບໍ່ແມ່ນ ອັນນີ້ແມ່ນ 30 ອັນນີ້ແມ່ນ 20 ອັນນີ້ແມ່ນ 10 ຕາມລຳດັບເນາະ. ເພິ່ນວ່າໄດ້ວາງຂະໜານກັນເນາະ, ຂະໜານກັນເນາະ, ລະຫວ່າງສາມແທ່ງນີ້ເປັນຂະໜານກັນເນາະ, ໜຶ່ງ ສອງ ສາມ ເນາະ, ຂະໜານກັນ ແລະ ບັນດາເມັດໃຈກາງປະກອບເປັນເສັ້ນຊື່ໜຶ່ງເນາະ. ສະແດງວ່າບັນດາເມັດໃຈກາງເນາະ, ອັນນີ້ເປັນເມັດໃຈກາງ ຫາຈຸດນີ້ ຫາຈຸດນີ້ເນາະ, ສາມຈຸດນີ້ເປັນເສັ້ນຊື່ໜຶ່ງເນາະ. ໂອເຄ ບາດນີ້ A ກະຈາຍແສງເນາະ, B ແລະ C ກັນແສງ ເພິ່ນວ່າເນາະ. ສະແດງວ່າຈຸດ A ນີ້ເນາະ, A ນີ້ກະຈາຍແສງໄປ B ເນາະ, ແຕ່ B ກັນແສງ ແລະ C ກັນແສງເນາະ. ແລ້ວໄລຍະຫ່າງ AB ບໍ່ປ່ຽນເທົ່າກັບ 1.2 ແມັດ, ສະແດງວ່າໄລຍະຫ່າງ AB ນີ້ບໍ່ມີການປ່ຽນແປງເນາະ, ເທົ່າກັບ 1.2 ແມັດເນາະ. ໂອເຄ ບາດນີ້ ຈົ່ງຄິດໄລ່ໄລຍະ BC ໃນສອງກໍລະນີຄືເນາະ, ເພິ່ນບອກໃຫ້ເຮົາຄິດໄລ່ໄລຍະ BC ຢູ່ໃນສອງກໍລະນີ ຄື C ຢູ່ໃນເງົາມືດເນາະ, ສະແດງວ່າ C ຢູ່ໃນເງົາມືດ, ສະແດງວ່າຢູ່ຈຸດນີ້ເນາະ ເງົາມືດ, ເພາະວ່າ A ກະຈາຍແສງ B ກັນແສງ, ໃນເມື່ອທີ່ A ກະຈາຍແສງໄປ B ເພາະວ່າ B ມັນເປັນວັດຖຸກັນແສງ ໂອເຄເນາະ, ແລ້ວເງົາມືດຈະເກີດບ່ອນນີ້ເນາະ. ໂອເຄ ເພາະວ່າ B ມັນເປັນວັດຖຸກັນແສງເນາະ. ບາດນີ້ກໍລະນີທີສອງ ຢູ່ໃນເງົາມົວເນາະ ຢ່າງເຕັມສ່ວນເນາະ, ເມື່ອ ABC ເທົ່າ 0.6 ແມັດ C ຢູ່ບ່ອນແຈ້ງ ຫຼື ບ່ອນມືດເນາະ ຄືແນວໃດເນາະ. ບາດນີ້ ຈາກເງື່ອນໄຂຂອງບົດເລກເນາະ ເຮົາຮູ້ວ່າ ຫຼືວ່າເຮົາຫຍໍ້ວ່າຈາກບົດເລກ ສິ່ງທີ່ເຮົາຮູ້ ແລ້ວກໍເຮົາມາສັງເກດວ່າບ່ອນໃດສິ່ງທີ່ໂຈດຖາມເນາະ ກໍຄື AB ນີ້ເຮົາຮູ້ເນາະ 1.2 ແມັດ ຄືໄລຍະຫ່າງແຕ່ A ຫາ B ເນາະ. ບາດນີ້ເສັ້ນລັດສະໝີເນາະ ເສັ້ນລັດສະໝີ BA ເນາະ BA ເທົ່າກັບ 30 ກໍຄືເສັ້ນລັດສະໝີທີໜຶ່ງເນາະ AB ເທົ່າກັບ 30. ຕົວທີສອງກໍຄືເສັ້ນລັດສະໝີຈານມົນທີສອງເນາະ B ຂີດນີ້ເປັນເສັ້ນລັດສະໝີຢູ່ຈຸດທີສອງເນາະ ຈານມົນທີສອງເນາະ ເທົ່າ 20. ຈຸດທີສາມຄື 10 ຊັງຕີເນາະ. ບາດນີ້ເຂົາເຈົ້າບອກໃຫ້ຊອກວ່າໄລຍະຫ່າງແຕ່ B ຫາ O ເທົ່າເທົ່າໃດ? ອັນນີ້ເປັນຕົວທີໜຶ່ງ. ຕົວທີສອງ BC ເທົ່າເທົ່າໃດ? ຕົວທີສາມ CO ເທົ່າເທົ່າໃດເນາະ. ບາດນີ້ເພື່ອເຮົາຢາກໄດ້ສາມທາງນີ້ເນາະ ເຮົາມາສັງເກດຢູ່ໃນຮູບສາມ ຢູ່ໃນຮູບຢູ່ນີ້ເນາະ ເຮົາມາສັງເກດຢູ່ໃນຮູບ ຄືເຮົາມາເບິ່ງວ່າຕົວທີໜຶ່ງຄືເບິ່ງຮູບສາມແຈເນາະ ເບິ່ງຮູບສາມແຈ A ເນາະ AA ຂີດ O ແລະ BB ຂີດ O ເນາະ ນີ້ເປັນຮູບສາມແຈເນາະ. ໂອເຄ ບາດນີ້ເຮົາມາຊອກຫາທາງ BO ເນາະ ເຮົາມາຊອກຫາທາງ BO ກໍຄືເຮົາມາເບິ່ງຮູບສາມແຈ AA ຂີດ O ເນາະ ເນາະ ເຮົາເບິ່ງຮູບສາມແຈນີ້ເນາະ ອັນນີ້ຄື A ອັນນີ້ຄື A ຂີດ ອັນນີ້ຄື O ເນາະ B ຂີດເນາະ. ໂອເຄ ບາດນີ້ເຮົາຢາກໄດ້ທາງ BO ເນາະ ເຮົາຕ້ອງນຳໃຊ້ຫຼັກເກນຕາແລດເນາະ ເອົາສວຍເນາະ. ໂອເຄ ອີງໃສ່ຫຼັກເກນຕາແລດຄືອັດຕາສ່ວນຮູບໃຫຍ່ເນາະ ກໍຄື A A ຂີດເນາະ ສ່ວນໃຫ້ AO ເນາະ ເທົ່າກັບ B B ຂີດເນາະ. ໂອເຄ ຫານໃຫ້ BO. ໂອເຄ ບາດນີ້ເຊິ່ງວ່າເນາະ AO ເນາະ AO ເທົ່າກັບຫຍັງ? AO ເທົ່າກັບ AB ບວກໃຫ້ BO ເນາະ AB ບວກໃຫ້ BO ເນາະ. AO ເທົ່າກັບ AB ຄື 120 ເນາະ 120 ບວກໃຫ້ BO. ໂອເຄ ເອົາຕົວນີ້ມາແທນໃສ່ອັນນີ້ເນາະ ມາແທນໃສ່ນີ້ເນາະ ເຮົາຈະໄດ້ວ່າ A A ຂີດເນາະ ສ່ວນໃຫ້ 120 ບວກໃຫ້ BO ເນາະ ເທົ່າກັບ BB ຂີດເນາະ ຫານໃຫ້ BO. ໂອເຄ ບາດນີ້ເຮົາຈະໄດ້ວ່າເນາະ AA ຂີດຄື 30 ເນາະ 30 ຫານໃຫ້ 120 ເນາະ ບວກໃຫ້ BO ເນາະ ເທົ່າກັບ BB ຂີດຄື 20 ເນາະ BB ຂີດຄື 20 ເນາະ ຫານໃຫ້ BO. ໂອເຄເນາະ ບາດນີ້ເຮົາຈະໄດ້ເນາະ ຕົວນີ້ຄູນມານີ້ຄື 30 BO ເນາະ ຈະເທົ່າກັບ 20 ເນາະ 20 ຄູນໃຫ້ 120 ເນາະ ບວກໃຫ້ BO ເນາະ. ໂອເຄ ບາດນີ້ຈະໄດ້ວ່າ 30 BO ເນາະ ເທົ່າກັບ 120 ຄູນ 20 ເນາະ 120 ຄູນ 20 ເນາະ ເປັນ 120 ຄູນໃຫ້ 20 ເນາະ ມັນຈະເທົ່າຢູ່ 2400 ເນາະ 2400 ເນາະ 2400 ບວກໃຫ້ 20 BO ເນາະ ສຸດທ້າຍມັນຈະໄດ້ວ່າ ເອົາຕົວນີ້ຍ້າຍມານີ້ ຍັງເຫຼືອ 10 ເນາະ 10 BO ເທົ່າກັບ 2400 ເນາະ. ສຸດທ້າຍເຮົາຖອນເອົາ BO ເນາະ ເທົ່າກັບ 2400 ເນາະ ຫານໃຫ້ 10 ເນາະ ຂັດກັນຍັງເຫຼືອ 240 ເນາະ. ໂອເຄ ແມັດ ຊັງຕີແມັດເນາະ. ອັນນີ້ເປັນທາງ BO ເຮົາໄດ້ແລ້ວ ຕົວທີໜຶ່ງເນາະ. ບາດນີ້ເຮົາຢາກໄດ້ຕົວທີສອງເນາະ ແຕ່ວ່າເຮົາເອົາໄປແກ້ຂໍ້ທີສາມນີ້ກ່ອນເນາະ ຊອກຫາຂ້າງ CO ຊະກ່ອນເນາະ CO ຊະກ່ອນເນາະ. ບາດນີ້ເຮົາມາເບິ່ງຮູບ 3J ເນາະ ເຮົາມາເບິ່ງຮູບ 3J ເນາະ ເຮົາມາເບິ່ງຮູບ 3J BB ຂີດ O ເນາະ ຄື ເນາະ ໂອເຄ BB ຂີດເນາະ ນີ້ຄື C C ຂີດເນາະ O ເນາະ. ອີງໃສ່ຫຼັກເກດຕາແລດເນາະ ຄື BB ຂີດເນາະ ຫານໃຫ້ BO ເທົ່າກັບ C C ຂີດ ຫານໃຫ້ CO ເນາະ. ໂອເຄ ບາດນີ້ BBO BB ຂີດ ເຮົາຮູ້ແລ້ວບໍ່? ຮູ້ແລ້ວເນາະ. BB ຂີດຄືເທົ່າ 20 ເນາະ 20 BO ຄື 240 ເນາະ ເທົ່າກັບ CC ຂີດຄື 10 ເນາະ ຫານໃຫ້ CO ເນາະ CO. ໂອເຄ ບາດນີ້ເຮົາມາຖອນເອົາ CO ເທົ່າກັບ 240 ຄູນໃຫ້ 10 ເນາະ ຫານໃຫ້ 20 ເນາະ ມັນຈະອອກຢູ່ 240 ຄູນໃຫ້ 10 ເນາະ ຫານ 20 ເນາະ. ໂອເຄ 120 ເນາະ 120 ຊັງຕີແມັດເນາະ. ໄດ້ແລ້ວນີ້ເນາະ. ບາດນີ້ເຮົາຢາກໄດ້ BC ເນາະ ເຮົາຢາກໄດ້ BC ເນາະ ເຮົາມີເນາະ ເຮົາຢາກໄດ້ BC ເນາະ ເຮົາຢາກໄດ້ BC ເນາະ. ໂອເຄ ເຮົາມີ AO ເນາະ AO ເທົ່າກັບ AB ເນາະ AB ບວກໃຫ້ AB ບວກໃຫ້ BC ເນາະ BC ແລ້ວບວກໃຫ້ CO ເນາະ CO. ບາດນີ້ຖອນເອົາເນາະ ຖອນອອກ BC BC ເທົ່າກັບ AO ລົບໃຫ້ AB ລົບໃຫ້ CO ເນາະ. ບາດນີ້ BC ເທົ່າກັບເທົ່າໃດ? AO ຄື ເຮົາມາຄິດໄລ່ອອກມາຄື AO ຄື 120 ເນາະ 120 ບວກ BO BO ເຮົາຄິດໄລ່ອອກມາຄືເນາະ BO ຄື 240 ນີ້ເນາະ 240 ເນາະ. ໂອເຄ ບວກໃຫ້ 240 ເນາະ 240 ໂອເຄ ມາລົບໃຫ້ AB ຄື 120 ເນາະ 120 ມາລົບໃຫ້ CO ເນາະ CO ຄື 120 ເນາະ 120 ເນາະ. ໂອເຄ ບາດນີ້ 120 ກັບ 120 ໝົດໄປເນາະ. ບາດນີ້ BC ເທົ່າກັບ 240 ລົບ 120 ຍັງເຫຼືອ 120 ເນາະ ຊັງຕີແມັດເນາະ. ໂອເຄ ເຮົາໄດ້ແລ້ວເນາະ ຕອບເນາະ ບາດນີ້ເນາະ ຕອບ ກ ກ ເພິ່ນວ່າ ຄ ຄ ເນາະ ຢູ່ເຫງົາມືດ ຢູ່ເຫງົາມົວຢ່າງເຕັມສ່ວນເນາະ ເມື່ອ BC ເທົ່າ 0.6 ແລ້ວ C ຢູ່ບ່ອນແຈ້ງ ຫຼື ບ່ອນມືດຄືແນວໃດເນາະ? ສະແດງວ່າ C ຢູ່ບ່ອນມືດເນາະ ເຮົາຕອບ C ຢູ່ບ່ອນມືດເນາະ. ບາດນີ້ເຮົາໄດ້ແລ້ວເນາະ ຕາມທີ່ໂຈດຕ້ອງການ ກໍຄືເຮົາມາຊອກຕົວທີໜຶ່ງຄື BO ຕົວທີສອງຄື BC ຕົວທີສາມຄື CO ເນາະ ເຮົາໄດ້ມາແລ້ວເນາະ. ໂອເຄ.